ໂບທັອກແມ່ນຫຍັງ? ມື້ນີ້ໝໍຈະມາໃຫ້ຄວາມຮູ້ກັບໂບທັອກ. ໂບທັອກແມ່ນສານສະກັດມາຈາກເຊື້ອແບັກທີເຣຍ ກໍຄືເປັນສານໂປຣຕີນບໍລິສຸດທີ່ສະກັດມາຈາກເຊື້ອແບັກທີເຣຍ Clostridium botulinum ຊຶ່ງອອກລິດຢັບຢັ້ງການສື່ສານຂອງປະສາດ ເຮັດໃຫ້ກ້າມເນື້ອຢຸດເຮັດວຽກຊົ່ວຄາວ. ສະນັ້ນແລ້ວຈຶ່ງຄ່ອຍນິຍົມເອົາມາໃຊ້ໃນດ້ານຄວາມງາມ ແມ່ນການຄົ້ນພົບໂດຍບັງເອີນ. ກໍຄືມີແພດກາຍະພາບບຳບັດຄົນໜຶ່ງ ເຂົາເຈົ້າສັງເກດເຫັນວ່າຄິ້ວຂອງຄົນເຈັບເຂົາເຈົ້າຕົກລົງມາ ແລ້ວໝໍໄດ້ເອົາໂບທັອກມາບລັອກ. ເມື່ອບລັອກປຶບ ຄິ້ວດີດຂຶ້ນ ແລ້ວສັງເກດເຫັນວ່າຂ້າງທີ່ສີດຫັ້ນ ລິ້ວລອຍມັນຫາຍໄປ. ເຂົາກໍໄດ້ເອົາມານິຍົມໃຊ້ໃນດ້ານຄວາມງາມຕັ້ງແຕ່ນັ້ນມາ. ກົນໄກການອອກລິດ ແລະ ເປົ້າໝາຍທີ່ໝໍນຳໃຊ້ກໍຄືເຮັດໃຫ້ກ້າມເນື້ອມັນຢຸດເຮັດວຽກຊົ່ວຄາວ. ສັງເກດເຫັນບໍ່ ຂໍ້ພັບ ໃນເມື່ອມັນພັບໄດ້ມັນມີລິ້ວລອຍ, ແຕ່ກ້ອງແຂນພັບບໍ່ໄດ້ ມັນຈະບໍ່ມີລິ້ວລອຍ. ສະນັ້ນແລ້ວໝໍຕ້ອງການເຮັດໃຫ້ກ້າມເນື້ອບໍລິເວນໃບໜ້າທີ່ມັນຕີງໄດ້ ເໜັງຕີງໄດ້ ເປົ້າໝາຍໝໍຕ້ອງການເຮັດໃຫ້ມັນຢຸດເຮັດວຽກ ແລ້ວລິ້ວລອຍມັນຈະເລີ່ມຈາງໄປ. ແລ້ວເປັນຫຍັງເວລາສີດກາມແລ້ວໜ້າຈຶ່ງຄ່ອຍລຽວ? ບໍ່ຕ່າງຫຍັງ ກໍຄືໝໍຕ້ອງການເຮັດໃຫ້ກ້າມເນື້ອນີ້ຢຸດເຮັດວຽກ. ບໍ່ຕ່າງຫຍັງກັບເວລາຂາຫັກເຂົ້າເຟືອກໄປ 1 ເດືອນ ແລ້ວຖອດເຟືອກອອກມາ ຂາຈະລີບ. ເປັນຫຍັງຂາຈຶ່ງຄ່ອຍລີບ? ເພາະວ່າກ້າມເນື້ອມັນບໍ່ໄດ້ໃຊ້ງານເນາະ ບໍ່ໄດ້ມີການເຮັດວຽກແບບດຽວກັນ. ກໍຄືໝໍຈະຕ້ອງການເຮັດໃຫ້ກ້າມເນື້ອແມັດເຊດເຕີບໍລິເວນນີ້ ເຮັດໃຫ້ມັນຢຸດເຮັດວຽກ ແລ້ວເຮັດໃຫ້ມັນຟໍ ແລ້ວໜ້າເຮົາມັນຈະລຽວ, ກ້າມເນື້ອນ້ອຍລົງ, ໜ້າລຽວລົງ.